ໄປເບິ່ງກັນທີ່ຄະນະໂຄສະນາອົບຮົມເມືອງຊະນະສົມບູນ ເປີດຊຸດຝຶກອົບຮົມການຂຽນຂ່າວໄລຍະສັ້ນ ໃຫ້ແກ່ບັນດາກົມກອງ, ຫ້ອງການ ແລະ ຕາແສງພາຍໃນເມືອງປະຈຳປີ 2026. ວັນທີ 14 ກໍລະກົດນີ້ ຢູ່ທີ່ສະໂມສອນຂອງເມືອງຊະນະສົມບູນ, ຄະນະໂຄສະນາອົບຮົມເມືອງໄດ້ຈັດຊຸດຝຶກອົບຮົມພື້ນຖານໃນການຂຽນຂ່າວໄລຍະສັ້ນ ໃຫ້ແກ່ກົມກອງ, ຫ້ອງການ ແລະ ຕາແສງທົ່ວເມືອງ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສຳລານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກວດກາພັກລັດເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນເມືອງ. ໂດຍມີທ່ານ ຍຸງທອງ ຈັນທະລອມ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ພ້ອມດ້ວຍຄະນະຮັບຜິດຊອບຊຸດອົບຮົມ ແລະ ສຳມະນາກອນທີ່ມາຈາກກົມກອງ, ຫ້ອງການ ແລະ ຕາແສງທົ່ວເມືອງເຂົ້າຮ່ວມ. ເຊິ່ງໃນພິທີ ທ່ານ ແສງສຸລີ ພິມທິສານ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກ ສະບັບເລກທີ 167 ທັບ ຄຈພມ ຊບ ລົງວັນທີ 13 ກໍລະກົດ ປີ 2026 ວ່າດ້ວຍການອະນຸມັດໃຫ້ຄະນະໂຄສະນາອົບຮົມເມືອງ ເປີດຊຸດອົບຮົມພື້ນຖານໃນການຂຽນຂ່າວໄລຍະສັ້ນ ໃຫ້ແກ່ກົມກອງ, ຫ້ອງການ ແລະ ຕາແສງທົ່ວເມືອງຊະນະສົມບູນປະຈຳປີ 2026. ຕໍ່ຈາກນັ້ນ, ທ່ານ ສຳລານ ອ່ອນໄຊວຽງ ປະທານກວດກາພັກລັດເມືອງ ໄດ້ມີຄຳເຫັນກ່າວຊຸດອົບຮົມວ່າ, ຊຸດຝຶກອົບຮົມຄັ້ງນີ້ ຊຸດທີ່ມີຄວາມສຳຄັນ ກໍເພື່ອເປັນການສ້າງຜົນງານ, ຂະບວນການ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ, ຂອງຊາດ, ເວົ້າສະເພາະກໍຄື ຄຳນັບຮັບຕ້ອນວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍ ວັນທີ 13 ສິງຫາ ປີ 1950 ຫາວັນທີ 13 ສິງຫາ ປີ 2026 ທີ່ໝູນວຽນມາບັນຈົບຄົບຮອບ 76 ປີ ໃຫ້ມີບັນຍາກາດຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ. ນອກນັ້ນຍັງເປັນການຜັນຂະຫຍາຍວຽກງານສື່ມວນຊົນຂອງເມືອງໃຫ້ລົງສູ່ກົມກອງ, ຫ້ອງການອ້ອມຂ້າງ ແລະ ຕາແສງທົ່ວເມືອງຊະນະສົມບູນໃຫ້ໄດ້ຢ່າງກວ້າງຂວາງ, ເພື່ອສ້າງໃຫ້ມີຕາໜ່າງຂ່າວກັບທີ່ສາມາດເປັນເສນາທິການຂ່າວ ແລະ ສົ່ງຂ່າວໃຫ້ໜ່ວຍງານທີ່ກ່ຽວຂ້ອງຂອງເມືອງ ແລ້ວນຳໄປອອກຂ່າວຕໍ່ທາງສື່ມວນຊົນຂອງແຂວງ ແລະ ເມືອງ ໃຫ້ໄດ້ຢ່າງເນືອງນິດລຽນຕິດ. ພ້ອມນັ້ນ, ທ່ານໄດ້ຮຽກຮ້ອງໃຫ້ບັນດານັກສຳມະນາກອນທີ່ເຂົ້າຮ່ວມ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບ, ເອົາໃຈໃສ່ຕິດຕາມ, ຄົ້ນຄວ້າ ແລະ ເກັບກຳເນື້ອໃນຈິດໃຈຂອງບົດຮຽນຢ່າງຕັ້ງໜ້າ, ເພື່ອນຳເອົາບົດຮຽນດັ່ງກ່າວໄປໝູນໃຊ້ເຂົ້າໃນການເຄື່ອນໄຫວ, ຈັດຕັ້ງປະຕິບັດວຽກງານຕົວຈິງຢູ່ກົມກອງ, ຫ້ອງການ ແລະ ຕາແສງຂອງຕົນໃຫ້ມີການຫັນປ່ຽນໃໝ່. ຕໍ່ຈາກນັ້ນ, ທ່ານ ແຫຼມ ສິນໄຊ ສໍປະເສີດ ຜູ້ອຳນວຍການສະຖານີວິທະຍຸເມືອງ ກໍໄດ້ແນະນຳຫຼັກການຂຽນຂ່າວ 5W1H ວິທີການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຂຽນຂ່າວ, ວິທີການສົ່ງຂ່າວຜ່ານໂທລະສັບມືຖື ແລະ ເຕັກນິກການຖ່າຍພາບນິ່ງ ແລະ ພາບວິດີໂອ, ພ້ອມທັງນຳພາບປະຕິບັດຕົວຈິງ. ໃນຕອນທ້າຍ, ທ່ານ ຍຸງທອງ ຈັນທະລອມ ກໍໄດ້ມີຄຳເຫັນໂອ້ລົມວ່າ, ພາຍຫຼັງສຳເລັດຊຸດຝຶກອົບຮົມໃນຄັ້ງນີ້, ຈົ່ງພ້ອມກັນນຳເອົາເນື້ອໃນຈິດໃຈ, ບົດຮຽນ ແລະ ຜົນສຳເລັດດັ່ງກ່າວ ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງຢູ່ກົມກອງ, ຫ້ອງການ ແລະ ຕາແສງທີ່ຕົນເອງຮັບຜິດຊອບ ໃຫ້ເກີດເປັນຮູບປະທຳ ແລະ ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ໂດຍສະເພາະແມ່ນການສະໜອງຂໍ້ມູນຂ່າວສານທີ່ວ່ອງໄວ, ຊັດເຈນ ແລະ ທັນເຫດການ, ແລ້ວສົ່ງໃຫ້ທາງໜ່ວຍງານທີ່ຮັບຜິດຊອບຂອງເມືອງ ເພື່ອນຳເອົາບົດຂ່າວສານຕ່າງໆຂອງກົມກອງ, ຫ້ອງການ ແລະ ຕາແສງ ອອກທາງສື່ມວນຊົນຂອງແຂວງ ແລະ ເມືອງຢ່າງທັນຕໍ່ສະພາບການ.